ບິ່ງບໍ່ສັງເດ້. ສະບາຍດີ ສະບາຍດີ. ຫຼິ້ນເກມ. ໂອ້ ແມ່ບໍ່ຢູ່ບໍ່ມື້ນີ້? ໂດຍ ອີ່ແມ່ອອກໄປຂາຍໜໍ່ໄມ້. ໂອ້ ເພິ່ນໄປຂາຍໜໍ່ໄມ້. ແມ່ນ. ໂອ້ ເພິ່ນໄປຫາໜໍ່ໄມ້. ໂດຍ. ໂອ້ ເອົາໄປຂາຍ. ເອື້ອຍເດ້? ເອື້ອຍເພິ່ນນອນຊະເມື່ອຍຢູ່ໃນ. ໂອ້ ເອື້ອຍເພິ່ນນອນຊະເມື່ອຍຢູ່ໃນ. ແມ່ໄປຂາຍໜໍ່ໄມ້ເນາະ. ຂາຍຢູ່ໃສນະ? ຂາຍຢູ່ໃນອັນໜ້າຮ້ານຫວຽດ. ໂອ້ ຫຼາຍເຕີບບໍ່? ຫຼາຍບໍ່? ໂອເຄ ໂອເຄ. ເຫັນທາງນ້ອງເພິ່ນພາກັນເບິ່ງຫຍັງເດ້ວ່າຊັ້ນ. ສະບາຍດີ. ທາງລ້າງຖ້ວຍ. ໂດຍ. ວ້າຍເນາະ ມາບໍ່ທັນຊ້ຳເນາະ. ເຮົາບໍ່ທັນຊ້ຳ ມາທັນຕອນລ້າງຖ້ວຍເນາະ. ມາທັນຕອນລ້າງຖ້ວຍ. ໂອ້ຍ ມາທັນຕອນລ້າງຖ້ວຍເວີຍ. ມາທັນຕອນລ້າງຖ້ວຍ ເຈົ້ານີ້. ພາກັນເຮັດກິນຫຍັງລະບາດນີ້? ຕຳບັກຫຸ່ງ. ເອີ ຕຳບັກຫຸ່ງ. ເຕົາອົບເດ້ນີ້. ເຕົາອົບ. ປູກະໂລໃສ່ໃຫ້ໜ້ອຍ ມັນກໍເຢັນ. ເອົາ ພີ່ນ້ອງເອີຍ ຕອນນີ້ກະຢູ່ໜ້າບ້ານຂອງເອື້ອຍນາງ ພີ່ນ້ອງເອີຍເນາະ. ກຳລັງມາວ່າຊັ້ນກະໄດ້. ພໍດີຈອດລົດໄວ້ນີ້ ພີ່ນ້ອງເອີຍເນາະ ເພາະວ່າເຂົ້າໄປໃນພຸ້ນກະມັນລົດຫຼາຍຄັນເດ້ເນາະ ມັນກະຈະຈອດຍາກກວ່າກັນແດ່ ພີ່ນ້ອງເອີຍ. ດຽວເຮົາຊິໄປ ລົງໄປກ່ອນເນາະ. ອຶບ ໂອ້ໂທ້ ຈອດໄວ້ຮົ່ມພໍດີ. ອຶບ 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 ອຶບ. ພາກັນເບິ່ງບໍ່ສັງເດ້. ສະບາຍດີ ສະບາຍດີ. ຫຼິ້ນເກມ. ໂອ້ ແມ່ບໍ່ຢູ່ບໍ່ມື້ນີ້? ໂດຍ ອີ່ແມ່ອອກໄປຂາຍໜໍ່ໄມ້. ໂອ້ ເພິ່ນໄປຂາຍໜໍ່ໄມ້. ແມ່ນ. ໂອ້ ເພິ່ນໄປຫາໜໍ່ໄມ້. ໂດຍ. ໂອ້ ເອົາໄປຂາຍ. ເອື້ອຍເດ້? ເອື້ອຍເພິ່ນນອນຊະເມື່ອຍຢູ່ໃນ. ໂອ້ ເອື້ອຍເພິ່ນນອນຊະເມື່ອຍຢູ່ໃນ. ແມ່ໄປຂາຍໜໍ່ໄມ້ເນາະ. ໂດຍ. ຂາຍຢູ່ໃສນະ? ຂາຍຢູ່ໃນອັນໜ້າຮ້ານຫວຽດ. ໂອ້ ຫຼາຍເຕີບບໍ່? ຫຼາຍບໍ່? ໂອເຄ ໂອເຄ. ເຫັນທາງນ້ອງເພິ່ນພາກັນເບິ່ງຫຍັງເດ້ວ່າຊັ້ນ. ໄປພີ່ນ້ອງ ດຽວເຂົ້າໄປຫາທາງນັ້ນກ່ອນ ນ້ອງໂອກ່ອນ. ໄປພີ່ນ້ອງເອີຍ. ໂຕ ຊ່າງບໍ່ໄດ້ມາບໍ່ມື້ນີ້ເນາະ ຄືງຽບແທ້. ພໍ້ກັນຢູ່ໜ້າບ້ານເຮືອນຊານຂອງນ້ອງໂອຄືເກົ່າເດີພີ່ນ້ອງເດີເນາະ. ແລະ ມື້ນີ້ກະມາແວະມາເຮືອນມາຊານເພິ່ນຄືເກົ່າພີ່ນ້ອງເອີຍເນາະ. ຄືງຽບແທ້ມື້ນີ້ເນາະ ຊ່າງບໍ່ມາບໍ່ຈັກພີ່ນ້ອງເອີຍ. ຫຼືວ່າຊ່າງບໍ່ໄດ້ມາຈັກເນາະ. ລົດຢູ່ໃນກໍເຕັມຢູ່ພີ່ນ້ອງເອີຍເນາະ ກໍເລີຍຈອດໄວ້ພຸ້ນແຫຼະ ທາງອອກພຸ້ນແຫຼະເນາະ. ຊ່າງເພິ່ນມາຢູ່ບໍ່ພຸ້ນ. ນີ້ພີ່ນ້ອງເອີຍ ເຄື່ອງລາວກຳລັງເຮັດຫຍັງເດ້ເນາະ. ສະບາຍດີ ທາງລ້າງຖ້ວຍ. ໂດຍ. ວ້າຍເນາະ ມາບໍ່ທັນຊ້ຳເນາະ. ເຮົາບໍ່ທັນຊ້ຳ ມາທັນຕອນລ້າງຖ້ວຍເນາະ. ມາທັນຕອນລ້າງຖ້ວຍ. ໂອ້ຍ ມາທັນຕອນລ້າງຖ້ວຍເວີຍ. ມາທັນຕອນລ້າງຖ້ວຍ ເຈົ້ານີ້. ພາກັນເຮັດກິນຫຍັງລະບາດນີ້? ຕຳບັກຫຸ່ງ. ເອີ ຕຳບັກຫຸ່ງ. ໂດຍ. ເອີ ຄືຊິແຊບຢູ່ເນາະ ຫຼາຍຄົນບໍ່? ຫຼາຍແລ້ວ. ອໍ ບ່າວຫຼ້າບໍ ແລ້ວກໍເມຍບ່າວຫຼ້າ. ອໍ ໂດຍ ພາກັນກິນ ມີຜູ້ໜຶ່ງອັນທີ່ເຂົາເອີ້ນວ່າຊ່າງແປະ ຊ່າງແປະ. ເອີ ເຮັດສູ່ເພິ່ນກິນເດ້. ອໍ ຊ່າງອັນເພິ່ນບໍ່ໄດ້ມາບໍ່? ຊ່າງເຮັດເຮືອນນ້ອງໂອບໍ່ໄດ້ມາບໍ່? ມາຄືກັນເນາະ. ຄືຫຼາຍຜູ້ຫຼາຍຄົນແທ້ມື້ນີ້ເນາະ ຕາລາງເຮືອນກໍເຕັມຢູ່. ເອົ້າ ເຈົ້າມາຕອນໃດຄືບໍ່ເຫັນ? ພຸ້ນເນາະ ພຸ້ນ. ຈອດລົດໄວ້ພຸ້ນ ເຂົ້າມາຢ້ານວ່າມັນ ໂອ້ຍ ຍາກນະ ມັນຫຼາຍຄັນເລີຍເດ້ ເລີຍຈອດໄວ້ຫັ້ນຊະ. ເອົາມາຈອດນີ້ກໍໄດ້. ມັນອວຍຍາກວ່າເດ້ ຢ່າວ່າມັນອວຍຍາກ ຫຼາຍຄັນເດ້ ເລີຍຈອດໄວ້ຫັ້ນພີ່ນ້ອງເອີຍ. ເອົາຍ່າງເລາະກ່ອນ. ເນາະ ບ້ານນາໂອ ເດວເຈ ຮະ ໄປເດ້ ໄປນອກບໍ່? ຮະ ກໍບໍ່ນອກປານໃດ ໄດ້ບໍ່? ໄດ້ຢູ່ ແຕ່ວ່າມັນອວຍຍາກ ອວຍຍາກເນາະ. ມັນຫຼາຍຄັນເດ້ນະ ເລີຍຢ່າ ມາຕີກ່ອນເລີຍ. ໄດ້ມາຮອດຕະດົນແລ້ວບໍ່? ໂອ້ຍ ນີ້ຫາກໍຖ່າຍຄລິບແລ້ວ ເພິ່ນກິນເອງ. ໂອ້ ຊ່າງເພິ່ນມາບໍ່ມື້ນີ້? ອາແກ້ວເພິ່ນມາບໍ່? ອາແກ້ວມາມື້ນີ້. ໂອ້ ກໍເລີຍອັບເດດ. ອໍ ມາແລ້ວກໍບຸກໂລດນີ້ເນາະ ຕໍ່ໃສ່ກັນເລີຍບັດນີ້. ໂອ້ ບໍ່ຈິດມາເລີຍ ເກັບເສຍ. ທາງຊ່າງເພິ່ນມາມື້ນີ້ເນາະ. ໂອ້ ພີ່ນ້ອງເອີຍ ມາດີ. ຈະເອົາໄວ້ແລ້ວແລ້ວບໍ່ນີ້ເນາະ? ເຄື່ອງມີຄົບເບິດແລ້ວເນາະ ມີແຕ່ວ່າປະກອບກັນໄປແລ້ວກໍມຸງ. ໄວດີດອກພີ່ນ້ອງເອີຍ. ໂອ້ ອັນນີ້ກໍໄດ້ລູກແລ້ວບາດນີ້ເນາະ ມີລູກນ້ອຍເດ້. ໂຕໄປໄດ້ຕອນໃດນີ້? ຕັ້ງແຕ່ມື້ຄືນນີ້. ໂອ້ ໄວດີດອກເນາະ. ຝົນຕົກມື້ຄືນ ຕົກມາເລີຍແບບຄືກົບນີ້ແຫຼະ. ພີ່ນ້ອງເອີຍ ເປັນຈັ່ງໃດມື້ຄືນ ນອນຫຼັບບໍ່? ໂອ້ ນອນບໍ່ຫຼັບເມື່ອຄືນ ຟ້າແຕກຟ້າດັງ. ແຕກຄືກັນ. ໃສລະວ່າຊິ ເພື່ອຫຍັງກົກເສົານະ ໂອ້ຍ. ນັ່ງກອດກົກເປົ່າໂລດ. ຍັງເພິ່ນພາກັນເບິ່ງຫຍັງນະ? ກະໂລບໍ່? ຕິດກະໂລ ຕິດກະໂລບໍ່ນະ? ປູກະໂລ ປາ ເພິ່ນປູກະໂລ. ມາແລ້ວກໍລຸຍໂລດເນາະ ທາງຊ່າງກະເນາະ. ໂດຍ ເອົາແລ້ວລະບໍ່ນີ້ເນາະ ດ່ວນແທ້ນີ້. ໃສ່ເບິ່ງຫາ ປາໂຕ ງາມແທ້ນີ້ເນາະ. ສະບາຍດີ ນ້ອງສາຍຫຼ້າ ພີ່ນ້ອງເອີຍ. ແປະ ໂອ້ ໂລເດີ ມັນກຳລັງຕິດກະໂລເນາະ. ປາໂຕ ເອົາຊ່ຳເນາະ ຊ່ຳດອກເຕົາອົບເນາະ ເຂົ້າມາໃນ ເຕົາອົບໄດ້ນີ້ ເຕົາອົບ ປູກະໂລໃສ່ເນາະ ມັນກໍເຢັນ. ປຶບເລີຍ ແຈ້ງຄັກບໍ່ຍາງບາດນີ້ເນາະ. ປູກະໂລໃສ່ແຈ້ງງາມພີ່ນ້ອງ. ນ້ຳມັນອະນາໄມໄດ້ ສີນີ້ໄດ້ ຂອງນີ້ເລີຍ ກະໂລສີນີ້ນະ ມັນຖູໄດ້ເນາະ ມັນບໍ່ໄດ້ແທ້ ບໍ່ໄດ້ແທ້ ມັນຈະກາຍເປັນສີອື່ນໄດ້ເນາະ. ຈາກສີຂາວມັນຈະເປັນສີອື່ນໄດ້ເນາະ ສີຂາວ ສີຊົມພູໄດ້ ຈາກສີຂາວມັນຈະເປັນສີອື່ນໄດ້ພີ່ນ້ອງເອີຍ. ຮະ ຮຽນກໍຕ້ອງຫາແຫຼະ. ປຶບ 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 ນີ້ແຕກແຜ່ນໜຶ່ງ ແຕກບໍ່? ຫຼຸດມື ບໍ່ ເປັນຫຍັງ? ມັນຖືກກ້ອນຫີນ ກ້ອນຫີນບໍ່? ພໍຢູ່ແລ້ວວ່າແຕກນະ. ຈັກແກັດ? ເຈັດ ເຈັດບໍ່? 18 ນີ້ແຫຼະ 18 18 ແກັດ. ແຕ່ວ່າຫຼາຍຢູ່ເດ້ພີ່ນ້ອງເອີຍເນາະ. ງາມ ງາມ ງາມ. ສ້າງໄດ້ນີ້ນະ ສ້າງແລ້ວ ສ້າງກະໂລ ສ້າງ ເປັນຊ່າງໜ້ອຍຫຼາຍຊ່າງຢູ່ເດ້ເນາະ ເຮັດເຮືອນກໍເຮັດຊ່າງປູນ ຊ່າງໄມ້ ຊ່າງເຫຼັກ ເຊື່ອມເຫຼັກ 2 ປີເນາະ. ໄດ້ເບິດ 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 ເປັນງານໄດ້ເບິດ. ເຊື່ອມເຫຼັກກໍໄດ້ ເຊື່ອມເຫຼັກກໍໄດ້ ຊ່າງປູນ ຊ່າງເຫຼັກ. ບັນຍາກາດຮ້ອນໆ ພີ່ນ້ອງເອີຍ ມື້ນີ້ກໍໄດ້. ໂອ້ ເພິ່ນຈະມາເກາະແບບຊີ້ອັນນີ້ເນາະ. ເພາະຍັງວ່າມີເສົາດຽວເນາະ ມາກໍ່ຕໍ່ກັບຫ້ອງນ້ຳນີ້ ໃຫ້ມັນເປັນອັນດຽວກັນເລີຍເນາະ. ນ້ຳມັນ ນ້ຳມັນ ບໍ່ ນ້ຳເຢັນ ນ້ຳເຢັນໄດ້ນະ. ເປັນອັນດຽວກັນເລີຍ ມັນກະ ມັນຕົກຝົນດິນມາກະບໍ່ພະພີ່ນ້ອງ. ສະບາຍດີນ້ອງແປ. ບໍ່ໄດ້ໄຫ້ບໍ່? ດຶງນະບໍ່ບັດນີ້? ໄຫ້ ໄຫ້ຄືເກົ່າ. ເຮັດຫຍັງບັດນີ້? ເອົາ ກິນນ້ຳບັດນີ້ ບໍ່ໄດ້ມີຂວດນົມບໍ່? ຮະ ຂວດນົມອະ ຄືບໍ່ໃສ່? ແມ່ນ ກິນນ້ຳນົມແມ່. ກິນແບບນີ້ໃຊ້ບ່ວງເອົາອັນນີ້ເນາະ. ຫຼືວ່າມີຂວດນົມຂວດຫຍັງ? ບໍ່ມີ. ນ້ອງຕູ້ໃຫ້ກິນແຕ່ເກົ່າໄດ້ໄປໄດ້ອະ? ໃຫ້ກິນແບບນີ້. ໂອ້ຍເນາະ. ຈົນເດ້ ຈົນໄປຈົນເກີນ. ເອົາ ວ່າຍາມໄດ້ເງິນມາກໍຊື້ ຍາມຜູ້ໃຫຍ່ເພິ່ນມອບໃຫ້ເງິນ ມັນກໍບໍ່ແພງປານໃດດອກ ປະມານ ໄປ 1000 ກໍມີ. ມັນມີຫຼາຍຂວດຢູ່. ນີ້ ເອົາເຮີ້ຍ ເອົາ ເອົາ. ມັນກໍມີ ໃຊ່ເນາະ ເອົາອອກໄປຂ້າງນອກແລ້ວກັນ. ນ້ຳມິນິມາດກໍມີເດ້ ນ້ຳມິນິມາດກໍມີ. ກັບຕອນແລງກັບຕອນເຊົ້າ. ເອີ ເພິ່ນກິນເຂົ້າຫຍັງ? ເຂົ້າຍຳນີ້ ເຂົ້າເຮົາຊື້. ເອົາເຮີ້ຍ ເປົ່າຜົມ ເປົ່າຜົມ ເປົ່າ ເປົ່າ ເປົ່າ. ເອົາ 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 ເອົາ. ສະໝັກກະຂຽນ. ພໍແລ້ວ ກິນຫຼາຍ. ອະໄລຫອມຫຍັງເອີຍ? ຫອມຕີດັງທວນໆແທ້ເນາະ. ໂອ້ ສຸດຍອດ. ຊ່າງມັນມາແຕ່ເຊົ້າແມ່ນບໍ່? ຊ່າງມາເຊົ້າ. ເອີ ເຢັນ. ໝົກອັນນັ້ນນະ ໝົກເຂົ້າບໍ່ນະ? ນ້ອງຕຸກ. ເອົາແມ່ນໄຟໄໝ້. ເອີ ຍັງພໍຈັ່ງໄດ້ກິນ. ໝົກເຂົ້າບໍ່ນະ? ຂ້ອຍຈະຫອມມ່ວນໆ. ເອີ ຂ້ອຍວ່າ ເອົ້າ ຫອມເຍອະ ໄປຫາແນ່ມຶງຢູ່ກິນນີ້. ຕຸກ ອ້າຍ ຕຸກ ໃຫ້ເອົາ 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 ໃຫ້ແລ້ວ ໃຫ້ແລ້ວ. ໃຫ້ແລ້ວ ໃຫ້ແລ້ວ. ຫວານບໍ່? ແນ່ ບໍ່ມ່ວນ ບໍ່ເຮັດແນ່ນີ້. ນີ້ເນາະ. ຜູ້ມາຂາຍໝາກຕ້ອງລະບໍ່ເຫັນ. ເອົ້າ ໃຜຈະມາຂາຍ? ຂາຍແຕ່ມື້ນັ້ນແມ່ນບໍ່? ມື້ວານມື້ຊືນນີ້. ມາຂາຍໃໝ່ບໍ່ ຫຼືວ່າໝາກຕ້ອງແຕ່ມື້ຂ້ອຍຊື້? ຂາຍໃໝ່. ກິນບໍ່ທັນເບິດຢູ່ຕອນນັ້ນກະ ຫາກປະໄວ້ໂດນແລ້ວມັນກະຊ້ຳໄດ໋. ເຊື່ອຕົວ. ຕຳຊິຜັກຂະແຍງອອກເນາະ. ບໍ່ມີຢູ່ບ້ານເຮົາ. ບໍ່ມີບໍ່? ໂດຍ ຕາແກ້ວເພິ່ນມາເລີຍ ໂຕເນາະ ລວດເລັວ ລວດເລັວອີ່ຫຼີເນາະ ມາກະກຳລັງເຮັດ ເລີ່ມເຮັດອັນມື້ເຊົ້ານີ້ບໍ່ນີ້ ຊ່າງ? ສະບາຍດີເດີ. ອໍ ໂຕ ແລ້ວເລີຍນີ້ເນາະ ແລ້ວມື້ນີ້ບໍ່? ແລ້ວມື້ນີ້ກະມື້ອື່ນເນາະ ຕໍ່ກັນເລີຍບາດນີ້ເນາະ. ເວລາຝົນຕົກມາກໍຖືວ່າຫາຍຫ່ວງນະບາດນີ້ເນາະ ຕົວໜ້າຫ້ອງນ້ຳຫ້ອງໃນມັນກະບໍ່ເປື້ອນເນາະ. ສັງກະສົງກະສີເພິ່ນກະສ້າງມາຮຽບຮ້ອຍແລ້ວ. ຄັກຫຼາຍ ຄັກຫຼາຍ ສອນຕໍ່ກັນເລີຍ. ຕອນຕະແກງຂອງຈັ່ງຊີ້ ເປັນລົມບໍ່? ເປັນຈັ່ງຊັ້ນແຫຼະ. ເຈົ້າກໍຕ້ອງຂີ່ພັດລົມແລ້ວຈັ່ງຊິເຕັງ ຂີ່ພັດລົມຕົວຫຼັງຫັ້ນ ຂີ່ລະ ຂີ່ລົດ. ຕົວນີ້ກໍໄດ້ຂີ່ແລ້ວ. ນີ້ຈະເປັນຫຼັງຫ້ອງນ້ຳ ພີ່ນ້ອງເອີຍເນາະ ຍ່າງມານີ້ກະ ໂອ້ ນ້ອງປາເພິ່ນເອົາຜ້າຕັງບັງໄວ້ລະ ມຸງແດດໄວ້ເນາະ ຢ້ານວ່າປາມັນຮ້ອນນະ ມັນເນາະ. ຕໍ່ກັນນີ້ເລີຍພີ່ນ້ອງເອີຍ. ນີ້ກໍເປັນໜອງປາເພິ່ນພີ່ນ້ອງເອີຍ ປາເພິ່ນກໍເອົາຜ້າຕັງມາມຸງໄວ້ເນາະ. ອໍ ປາຫຼາຍດີເດ້ພີ່ນ້ອງເອີຍ ມຸງໄວ້ມັນຈັ່ງບໍ່ແດດ ຈັ່ງບໍ່ຮ້ອນເນາະ. ເອົ້າ ສະບາຍດີ ສະບາຍດີ. ເອົາມຸງຫຼັງຄາໃຫ້ແລ້ວບາດນີ້ເນາະ. ແມ່ນ. ນ້ຳໃສຄັກຊ້ຳພີ່ນ້ອງເອີຍ. ຂ້າໝາກ ຂອງຕົ້ມໝາກຖົ່ວເພິ່ນກະ ອ່ະ ເປັນຫຍັງເນາະ ຍ່າງມາທາງນີ້ກ່ອນບາດນີ້ ອາກາດມັນຮ້ອນເນາະ. ແຕ່ຊ່ວງແລງຊິໃຫ້ທາງນ້ອງໂອເພິ່ນສວນດິນ ຊ່ວງດິນແປງອັນພື້ນທີ່ໄວ້ອັນຖັງນ້ຳພີ່ນ້ອງເອີຍ. ແດດຕອງໆຢູ່ເນາະ ແຫຼະພີ່ນ້ອງເນາະ ດຽວຊິເລີ່ມສວນເລີ່ມຫຍັງໄວ້ເດ້. ສວນດິນອອກແລ້ວກະພໍໄດ້ອັນເຈາະນ້ຳເຈາະໃນກ່ອນພີ່ນ້ອງເອີຍ. ງາມບໍ່ດີເນາະ ເຮືອນເພິ່ນກະ ວ້າໂຕ ຄັກອະດີບາດ ຮະ ອໍໂຕ ໂອ້ ບ່າວບອດ. ອໍ ສະບາຍດີ ໂດຍ ໂດຍ. ໝູ່ຫາເງິນໄດ້ນີ້ ຄືໄດ້ນີ້ ຍັງໄດ້ເດ້. ເນາະ ນັ່ງເຊົາເມື່ອຍ ບ່າວຈິດໄດ້ເຮັດຢູທູບມາອັນ 5 ປີ ຍັງບໍ່ໄດ້ເຄີຍໃຊ້ໄມ. ວ່າດອ ກ ບໍ່ເຄີຍໄດ້. ເອົ້າ ສຳພາດເອົາກວ່ານະ ບໍ່ເຊື່ອກະ. ເວົ້າອີ່ຫຼີບໍ່ລະນະ? ແມ່ນ. ເວົ້າໄປ ບໍ່ທັນເຄີຍຕິດໄມ. ບໍ່ ເຄີຍຕິດຢູ່ ຕິດກະເອົາຂອງໝູ່ມາຕິດເນາະ. ສຽງດັງຄັກແຮງເຮີ້ຍ ໄມລຸ້ນນີ້. ເອົາແລ້ວ ມັນຄືມີສີຫຼາຍສີແທ້ບາດນີ້ ຮະ? ທາງເປັນແທ້ ແຕ່ກີ້ຄືບໍ່ໄດ້ມີສີແບບນີ້ນີ້. ເວົ້າໄປ ເຮົາມີນີ້ເດ້ ຜ້າກວບ ມັນ ເຮົາຢາກປ່ຽນສີດຳ ສີຂາວ ສີ ໃສນະ ໃຫ້ຂ້ອຍເບິ່ງໜ່ອຍກວ່ານະ. ພຸ້ນ ຢູ່ອັນລົດພຸ້ນ. ອັນນັ້ນເຮົາເງີງຜ້າມັນອອກຊື່ໆ ບໍ່ແຊນ. ມີສະໄຕໃໝ່ບາດນີ້ເນາະ. ເພາະວ່າເຮົາເຮັດບໍ່ໃຫ້ມັນລົງຫັ້ນນະ ຜ້າກວບອັນນີ້ ນີ້ເດ້. ເອົ້າ ເຮົາເງີງອອກຊື່ໆ ຜ້າກວບມັນຊື່ໆ. ມີຄວາມໝາຍເນາະບາດນີ້ເນາະ. ແລ້ວວ່າ ເຈົ້າມັນມີບໍ່ຊະ ວ່າຊະ? ບໍ່ຊິມີຫຍັງຫັ້ນນະ. ແຕ່ຂະໜາດແມ່ເຫຼັກທີ່ວ່າເຂົາແຖມມາກໍຍັງເຫ່ຍໄປແຫຼະ. ບໍ່ ອັນມັນ ຂໍຄຳເຈົ້າຢາກໄດ້ ເຈົ້າກໍຂໍນຳລາວນີ້. ມັນໃສ່ບໍ່ໄດ້ ມັນຄົນລະອັນ. ຄົນລະແບບບໍ່? ເອົາ ໂອ້ ບໍ່ມີເຫຼັກກ້າໄດ໋. ໂອ້ ມັນຄົນລະລຸ້ນເນາະ. ບໍ່ໄດ້ໄດ໋ ປີ 2026 ເນາະ ອັນນີ້ບໍ່? ນີ້ມັນປີ 2025 ຕິ 25 ບໍ່? ເອົ້າ ເງີງອອກມາເພຊ້ຳ. ບໍ່ເພ ມັນມີແມ່ເຫຼັກຢູ່. ຮະ ຮະ ໂອ້ ຈັງຫວະສະຫຼັບຜິດຕົວເນາະ. ເບິ່ງກັນ. ເຈົ້າມາແຕ່ໃສ ມາແຕ່ ມາແຕ່ເຮືອນ. ແມ່ນດີ ບໍ່ໃຊ່ເດ້. ຮະ ໃສ່ຜິດຕົວ. ໃສ່ຜິດຕົວກໍບໍ່ໄດ້ອີກອັນນີ້. ຂັບລົງຊ້າແບບນີ້ແຕ່ເກົ່ານີ້. ໃສ່ຜິດຕົວ ລົງແລ້ວເລີຍ ສັນຍານດົງດີ. ຊິລອງກ່ອນເຮົາກໍໄດ້. ປ້າ ເຈົ້າເຮັດຮົ້ວແລ້ວບໍ່ບາດນີ້? ຮົ້ວປິດໄວ້ເລີຍເດີບາດ. ຂ້ອຍເຮັດແລ້ວຮົ້ວນີ້ ຂ້ອຍກໍ ຕ້ອງເຂົ້າຖ່າຍມັນຖືກທາງແມ່ນບໍ່ບາດນີ້? ເອົາແບບນີ້ເດີບາດນີ້. ເຮົາເວົ້າກັນໂລດ. ຮະ ເຂົາມາຖ່າຍ ຖ່າຍບ້ານໃດແມ່ນໃຫ້ຢູ່ບ້ານນັ້ນ. ບາດນີ້ນະ ຄັນຖ່າຍຕູ້ແກ້ວກໍໃຫ້ມາຢູ່ເຮືອນຕູ້ແກ້ວ. ໂຍ ແມ່ຕູ້ແກ້ວ ເຫັນໃຈລາວເດ້ ເຮົາກໍບໍ່ແມ່ນຫຍັງດອກເນາະ. ເຮົາກໍ ວ່າບອດສັ່ງແລ້ວລຸ້ນນີ້ພີ່ນ້ອງເອີຍເນາະ. ແມ່ນສັ່ງ. ໂອ້ຍ ອຸກໃຈເດ້ບາດ. ຕອນນັ້ນເດືອດ ເວົ້າໄປຊີ້ຂ້ອຍກໍບໍ່ກ້າ ບໍ່ກ້າມາເລີຍນະຂ້ອຍແບບນີ້. ໂອ້ຍ ເວົ້າຫຍອກກັນ. ວັນນັ້ນລະບໍ່ແຊນເລີຍ. ກັບ ບໍ່ເຫັນບໍ່ວານນີ້? ເຫັນຄລິບຂ້ອຍຢູ່ບໍ່? ເຫັນຄລິບຂ້ອຍຢູ່ບໍ່ມື້ວານ? ເປັນຈັ່ງໃດ? ກໍທຳມະດາ ອັນນັ້ນແຫຼະ. ສະແດງວ່າຂ້ອຍຜິດໄດ໋ນີ້ເນາະ. ໂອ້ຍ ຢ່າວ່າເບີຍມາພີ້ເນາະ. ມັນອັນນັ້ນບໍ່ແຊນເດ້ ເຮົາກະເຮັດໃຫ້ເພິ່ນແລ້ວ ເຮົາກະຢາກໃຫ້ເພິ່ນເປັນອິດສະຫຼະເນາະ. ແມ່ນລະບໍ່ວຽງ? ຢູ່ບ້ານທຸແກ້ວກໍບໍ່ມີວຽກມີງານກັບເພິ່ນເດ້ບາດນີ້. ແມ່ນໆໆ ແລ້ວເບິດລະເດ້ ແລ້ວເບິດເດ້. ແມ່ນ ບໍ່ມີສັນຍານບໍ່? ມາເຮົາຊິມານັ່ງດິນນັ່ງເຊົາກໍບໍ່ໄດ້ເດ້ເນາະ. ປາດໂທ້ ບໍ່ແຊນ ໄປໄດ້ໄມ້ໃໝ່. ຜູ້ໃດກໍດີນີ້ເນາະ. ດີໃຈນຳຂ້ອຍແດ່ກວ່າ ດີໃຈນຳເດ້ເນາະ. ໂດຍ ຊື້ໃຫ້ຂ້ອຍອີກກວ່າໜຶ່ງ. ພໍແລ້ວ ສ່ຳນັ້ນລະ ບໍ່ບວດເນາະ. ເພິ່ງໄດ້ໄມ້ຄັ້ງແລກ ເຮັດຢູທູບເຮົາກໍໄດ້ ເນາະ. ແມ່ນ ຄັກຢູ່ເນາະ. ຄັກໆໆ ສຽງດັງຟັງຊັດ. ໂອ້ຍ ສຽງແຕກໂຄບ ແຕກບໍ່ດຽວນີ້? ຫື? ສຽງແຕກບໍ່ດຽວນີ້? ສຽງເຮົານີ້ແຕກໂຄບ. ເອົາແລ້ວ ບາດນີ້ຊິໃຊ້ໄດ້ບໍ່ເນາະ? ລອງເບິ່ງ ລອງເບິ່ງ. ຄັກຢູ່. ຊ່າງບໍ່ໄດ້ມາບໍ່ມື້ນີ້? ຄືມີສະໝ້ອຍແທ້. ເພິ່ນເມືອແລ້ວ ມາຢູ່ ບໍ່ມາເຕັມຢູ່. ເພິ່ນໄດ້ເຮັດແລ້ວຈັກບໍ່? ຄືຊິແມ່ນເນາະ. ແມ່ນ. ເພິ່ນຄືບໍ່ປູແປ້ນກ່ອນໂດດເນາະ? ມັນຈັ່ງຍ່າງງ່າຍບໍ່? ຮະ? ຈັ່ງຍ່າງງ່າຍ. ເອົ້າ ວ່າມັນ ຄັນຄືຊ່າງລົດລາວເຮັດນີ້ ໂອ້ ລາວບໍ່ປະໄວ້ຊີ້ດອກ ອັນມີຫຍັງກໍເຮັດນັ້ນກ່ອນ. ແທ້ຈິງແປ້ນກອງຢູ່ເນາະ. ຄວນແປ້ນກ່ອນ ເພາະວ່າວາງສິ່ງຂອງເຄື່ອງມືຢູ່ເທິງເນາະ. ມັນກໍລັດຄິວໄດ້ຢູ່ນະ. ແລ້ວແຕ່ເພິ່ນນະ ອັນນີ້ກໍເນາະ. ບໍ່ ແລ້ວແຕ່ເພິ່ນຢູ່ນະ ໝາຍເຖິງວ່າຄວາມຄິດບໍ່ແຊນນັ້ນນະ ຄືບໍ່ປູແປ້ນໂລດນະ. ຕອກເຕີມ ຕອກແປ້ນ ແປ້ນກໍມີຄົບເບິດແຫຼະນະ ກໍຊິວ່ານີ້. ມັນກໍງ່າຍກວ່າກັນເນາະ. ເອົ້າ ເຮົາຍ່າງຂຶ້ນຍ່າງລົງມັນກໍສະບາຍເນາະ. ແຕ່ວ່ານີ້ຄິດ ຄວາມຄິດບໍ່ແຊນຊື່ໆດອກ ວ່າເພິ່ນບໍ່ເຮັດແລ້ວກໍໄດ້ ແຕ່ເພິ່ນດອກ ແຕ່ໝາຍເຖິງວ່າເພິ່ນຄືບໍ່ປູແປ້ນກ່ອນໂລດຈັ່ງຊີ້ນະ. ບໍ່ແມ່ນຊ່າງກໍບໍ່ ກໍແມ່ນຢູ່ ໝາຍເຖິງວ່າຖ້າເຮົາເຄີຍເຮັດເຮືອນທີ່ຫຼາຍມາ ກໍຄືສ່ວນຫຼາຍກໍແມ່ນຢູ່ວ່າ ຕາມລະບົບຊີ້ນະ ແຕ່ວ່າເຮົາປູແປ້ນກ່ອນກໍ ມັນກໍສະດວກເຮົາອີກ. ສົມມຸດວ່າເຮົາຖ້າສັງກະສີເນາະ ເຮົາກໍມາປູ ເຮົາເບິດແນວອື່ນເຮັດ ແລ້ວເຮົາກໍມາເຮັດຕົວນີ້ຖ້າ ກໍຖືວ່າມັນກໍຍືດໄວ້ລະ ມັນກໍໄວໄປອີກ ເນາະ. ຫຼັງນີ້ກໍປູແປ້ນກ່ອນ ຫຼັງໃດກໍປູແປ້ນກ່ອນເບິດ. ອັນນີ້ກໍບໍ່ໄດ້ ກະຄວາມຊິວ່າຈັ່ງໃດກໍພີ່ນ້ອງເອີຍເນາະ ເຮົາຕາມທີ່ເຮົາເຄີຍເຮັດມາຊີ້ນະ ຄືບໍ່ເຫັນຊ່າງເພິ່ນແບບວ່າລໍຖ້າຊີ້ນະ. ເພິ່ນກໍ ເພາະວ່າມັນກໍແປ້ນ ມັນກໍເພິ່ນມີເບິດແຕ່ໃດ ເພາະວ່າລາວບໍ່ມີເນາະ. ແລະຂ້ອຍກໍມີແຕ່ວ່າຊິໃຫ້ນ້ອງໂອນີ້ຊ້ວນຂີ້ດິນອອກ ແລ້ວກະອັນຊ້ວນຂີ້ດິນແລ້ວມື້ໃດກໍແມ່ນຕຽມມື້ນັ້ນນະ ເລື່ອງເຈາະນ້ຳນີ້. ອັນນີ້ກໍລໍໃຫ້ເພິ່ນຊ້ວນດິນແລ້ວຊື່ໆນີ້ນະ ຫາກຈັກຊິແລ້ວມື້ໃດພຸ້ນນີ້ ເຂົາວ່າ. ວານນີ້ກໍຊ້ວນໜ້ອຍດຽວພີ່ນ້ອງເນາະ ວານນີ້ກໍຊ້ວນໜ້ອຍດຽວ ແລ້ວກໍບໍ່ໄດ້ຊ້ວນຕໍ່ ເພາະວ່າຕອນແລງມານະວ່າຊິຊ້ວນດິນ ພໍດີທາງນ້ອງເພິ່ນຂຶ້ນໄປທາງຫຼັງຄາ ກໍເລີຍບໍ່ໄດ້ຊ້ວນພີ່ນ້ອງເອີຍ. ເພິ່ນກໍຈັບເຮັດວຽກຊ່ອຍຊ່າງເຮົາຫຍັງ ແລ້ວກໍເລີຍບໍ່ໄດ້ຂຶ້ນ ກໍເລີຍບໍ່ໄດ້ຊ້ວນ. ໄປຊະພີ່ນ້ອງເອີຍເນາະ ຈັ່ງໃດກໍຂໍຕົວລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຈົບໄປແລ້ວບັດນີ້ໄດ໋. ໂດຍ ມາຮອດນີ້ມັນຈົບແລ້ວໄດ໋. ໂດຍ.